ວັດນີ້ເດ້. ພະຍານາກ. ຄຳຂອບຄຸນເດີ. ລົງໄປວັງພະຍານາກຢູ່ລຸ່ມ. ອັນນີ້ແມ່ນບ່ອນກາບຕົວທີສອງ ເມື່ອກີ້ນີ້ມັນກາບພະໃຫຍ່. ສຽງຂອງ ສຽງເພິ່ນລູບຄ້ອງ. ຢູ່ທີ່ທາງມາວັງພະຍານາກ. ສະນັ້ນຂຶ້ນໄປກາບພະຢູ່ເທິງພຸ້ນ. ຈະມີກຸຕິກາບພະອີກຕົວໜຶ່ງ. ວັດໜອງຄຳແສນເດີນີ້. ໜອງຄຳແສນ ນີ້ເປັນວັງຂອງເພິ່ນ ຕົວນັ້ນເປັນໜອງ ຕົວນັ້ນເປັນໜອງ ເພິ່ນເອີ້ນໜອງຄຳແສນ ນີ້ ໜອງຄຳແສນ ດິນແດນສັກສິດ ບ່ອນກາບໄຫວ້ ຜູ້ໃດສັດທາກໍມາກາບໄຫວ້ຕົວນີ້. ອັນນີ້ແມ່ນບ່ອນ ຕົວເທິງຫັ້ນແມ່ນບ່ອນກາບໄຫວ້ອີກຕົວໜຶ່ງ ບ່ອນໜຶ່ງ ອີກບ່ອນໜຶ່ງ ພະພຸດທະເຈົ້າ ພຸດທະອົງ ສາທຸ. ທັງສະລະນັງຄັດສາມິ ລູກຊິບໍ່ຂຶ້ນໄປເດີ ມື້ນີ້ລູກເຈັບຂາ ລູກຂໍກາບຢູ່ລຸ່ມເດີ ສາທຸ ສາທຸ ສາທຸ. ທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ສັງຄັງສະລະນັງຄັດສາມິ ສາທຸ ສາທຸ ສາທຸ. ເອົາແຄ່ນີ້ເດີ ນີ້ແມ່ນໜອງຄຳແສນເດີ ວັດໜອງຄຳແສນ ໜອງຄຳແສນເດີ. ມີກົກໂພໃຫຍ່ ກົກໂພວັດ. ໜອງຄຳແສນ ດິນແດນສັກສິດ. ແຄ່ນີ້ເດີ.